ແມ່ຕູ້ຢາກເຂົ້າ ຢາກເຂົ້າ. ອົດເອົາ ອົດເອົາ. ໂອ້ຍ ຢາກເຂົ້າ. ອົດເອົາ ອົດເອົາ. ບໍ່ໄດ້ກິນເຂົ້າແຕ່ມື້ຄືນນີ້. ອົດເອົາ ອົດເອົາ. ແມ່ນໃຜອອກມາກົດກະດິ່ງຫຼາຍເທື່ອແລ້ວໃດ໋ ມຶງອອກໄປເບິ່ງດູ. ໃຜວະ ດ່າສັກບາດດູ ກົດຫຼາຍເທື່ອລະ ຝົນຕົກປານນີ້ກໍມາກົດກະດິ່ງເກະກະ. ອາລິສາ ເປື້ອນເນາະ. ຄົນຂໍທານ. ມີເຊື້ອໂລກບໍ່ຈັກນີ້. ຕົວມອມແມມ ເປື້ອນກະເປື້ອນ ເຊື້ອໂລກ ຂີ້ເຫຍື້ອສັງຄົມ. ລະວັງເດີ ຢ່າໄປໃກ້ເດີມຶງນະ. ຕາຍແລ້ວ ກູນະຢ້ານຄວາມເປື້ອນສະເດັດຖືກເຄື່ອງມືເດ້. ອ້າຍຄົນຫຼໍ່ ຂໍເງິນກິນເຂົ້າແດ່. ມື້ນີ້ຫິວເຂົ້າແຮງ ບໍ່ໄດ້ກິນ. ບໍ່ຕ້ອງມາຂໍງາມໆໄດ້ບໍ່? ຖ້າບໍ່ມີປັນຍາຫາເອງກໍບໍ່ຕ້ອງກິນ ກິນເຂົ້ານະ. ຂໍເງິນລູກໄປແດ່. ບໍ່ຕ້ອງມາເຖາະຂາ ໄປ ໄປ ໄປໃສກໍໄປ. ເປື້ອນ. ແມ່ຕູ້ ພວກເຮົາຄືຊິບໍ່ໄດ້ກິນເຂົ້າແລ້ວ. ໄປລູກ ໄປຂໍນາຍພຸ້ນ ໄປຂໍນຳຄົນໃຈບຸນພຸ້ນ. ອັນນີ້ຄົນຂີ້ບາບ ເວົ້າເປັນຕາຊັງໂພດ ບໍ່ຕ້ອງເອົາ ທານກໍບໍ່ເອົາ. ໄປລູກ ໄປ. ຢາກເຂົ້າແຮງແລ້ວ. ອົດເອົາ. ບ້ານຫຼັງ ມັນຈະຕາຍ ຄ່ຳທີ່ເຫຼືອກໍນອນທີ່ຫັ້ນ ນອນນຳວັດນຳວາເອົານີ້ນະ. ຝົນຕົກຂະໜາດນີ້ ພາກັນແຂ່ງຝົນມາເລີຍຫວາ? ບໍ່ມີກິນເນາະ. ໄດ້ກິນເຂົ້າແລ້ວຫວາ? ຍັງບໍ່ໄດ້ກິນ. ຍັງບໍ່ໄດ້ກິນເຂົ້າ. ຝົນຕົກຂະໜາດນີ້ ພາກັນແຂ່ງມາແຕ່ໃສນີ້? ໄດ້ກິນເຂົ້າຢູ່ຫວາ? ຍັງບໍ່ໄດ້ກິນຫຍັງເລີຍ. ໂອ້ຍ ທັງຈ່ອຍທັງໂຊມ. ເອົາຈັ່ງຊີ້ແມ່ຕູ້ ຂ້ອຍຊິເອົາເງິນກ້ອນນີ້ໃຫ້ເຈົ້າ ແລະ ຂ້ອຍກໍຈະຮັບສູ່ເຈົ້າມາຢູ່ນຳ ເປັນພໍ່ບ້ານ ເປັນແມ່ບ້ານເດີ. ຂອບໃຈອ້າຍໃຈບຸນເດີ. ແມ່ຕູ້ ຕໍ່ໄປພວກເຮົາຊິມີເຮືອນຢູ່ແລ້ວ. ຕໍ່ໄປແລ້ວກໍຊິບໍ່ໄດ້ໄປຂໍທານແລ້ວ ໄດ້ຢູ່ເຮືອນຫຼັງໃຫຍ່ຫຼັງງາມແລ້ວ. ບາດນີ້ມີຜູ້ໃຈບຸນຮັບເຮົາແລ້ວ. ມຸກດາວັນ ພາທຸກຄົນໄປຢູ່ຫ້ອງຮັບແຂກ. ໄປ ໄປຢູ່ຄອບຄົວດຽວກັນເດີ.